ດີນ້ອງໆນັກຮຽນຫ້ອງ ປ.4 ຂອງໝົດທຸກຄົນ. ມື້ນີ້ສາວຄູຈະພາພວກຫຼານມາຮຽນວິຊາພາສາລາວ ບົດທີ 6. ກ່ອນທີ່ເຮົາຈະໄປເຂົ້າບົດທີ 6 ແມ່ສາວຄູຈະໄປທວນຄືນບົດຮຽນເກົ່າເສຍກ່ອນເນາະ. ຊົ່ວໂມງແລ້ວນີ້ພວກຫຼານຍັງຈື່ບໍ່ວ່າຮຽນຮອດບົດທີເທົ່າໃດ? ແມ່ນແລ້ວ ບົດທີ 5 ເນາະ. ບົດທີ 5 ຮຽນກ່ຽວກັບການຮັກສາປ່າເນາະ. ແລ້ວພວກຫຼານຮູ້ບໍ່ວ່າປ່າໄມ້ນີ້ມີຄຸນປະໂຫຍດແນວໃດ? ແມ່ນແລ້ວ ປ່າໄມ້ນີ້ມີຄຸນປະໂຫຍດຫຼາຍຢ່າງເນາະ. ບໍ່ວ່າຄົນເຮົາຈະນຳມາໃຊ້ເປັນ ມາປຸກເຮືອນບໍ່ ມາເຮັດເຮືອນເຮັດຊານເນາະ ມາເຮັດໂຕະຕັ່ງ ອຸປະກອນເຄື່ອງໃຊ້ຫຼາຍຢ່າງເນາະ. ນອກນັ້ນຍັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດເນາະ. ອັນນີ້ແມ່ນບົດຮຽນເກົ່າຂອງເຮົາຮຽນຜ່ານມາແລ້ວ. ມື້ນີ້ສາວຄູຈະພາພວກຫຼານມາເຂົ້າຮຽນຕໍ່ບົດທີ 6 ຫົວບົດ ການຫາປາໃນປະເທດເຮົາ. ການຫາປາໃນປະເທດເຮົາ. ພວກຫຼານຮູ້ບໍ່ວ່າເພິ່ນຫາປານີ້ ເພິ່ນໃຊ້ອຸປະກອນຫຍັງແດ່ຫາປາ? ຫຼາຍຄົນກໍຄົງຈະເຫັນເນາະ ວິທີທີ່ເພິ່ນຫາປາ ບໍ່ວ່າຈະເປັນພໍ່ແມ່ບໍ ຫຼືວ່າພໍ່ຕູ້ແມ່ຕູ້ຫາປາເນາະ. ພວກຫຼານກໍໜ້າຈະເຄີຍເຫັນ. ພວກຫຼານຮູ້ບໍ່ວ່າເພິ່ນໃຊ້ອຸປະກອນຫຍັງຫາປາ? ແມ່ນແລ້ວ ອຸປະກອນທີ່ເຮົາໃຊ້ຫາປາມີຫຼາຍຢ່າງເນາະ ບໍ່ວ່າຈະເປັນແຫ, ມອງ, ເບັດ, ກະດຸ້ງ, ສະຫວິງ ແມ່ນບໍ່? ແລ້ວກໍຍັງມີອື່ນໆອີກຫຼາຍຢ່າງເນາະ. ບັດນີ້ເຮົາມາເຂົ້າສູ່ເນື້ອໃນບົດຮຽນກັນເລີຍ. ເວລາທີ່ສາວຄູອ່ານ ແມ່ນໃຫ້ພວກຫຼານຕັ້ງໃຈຟັງ, ຕັ້ງໃຈເບິ່ງໄປພ້ອມໆກັບສາວຄູເລີຍເດີ້. ປະເທດລາວເຮົາມີນ້ຳຂອງໄຫຼຜ່ານແຕ່ເໜືອຕະຫຼອດໃຕ້. ນ້ຳຂອງເປັນແມ່ນ້ຳໃຫຍ່ ເຊິ່ງມີນ້ຳເຊ ແລະ ນ້ຳຫ້ວຍຫຼາຍສາຍ ຢາຍຢູ່ທົ່ວທຸກພາກຂອງປະເທດ. ເປັນສາຂາໄຫຼລົງມາຕົກໃສ່ແມ່ນ້ຳຂອງ. ແມ່ນ້ຳຂອງ ແລະ ສາຂາຂອງມັນ ເປັນບ່ອນແຜ່ພັນ ແລະ ບ່ອນຢູ່ອາໄສຂອງສັດນ້ຳຫຼາຍຊະນິດ ເຊັ່ນ ປູ, ປາ, ກຸ້ງ, ຫອຍ ແລະ ອື່ນໆ. ສັດເຫຼົ່ານີ້ແມ່ນອາຫານທີ່ສຳຄັນຕໍ່ຊີວິດຂອງຄົນເຮົາ. ຍາມຝົນ ແມ່ນ້ຳຂອງ ແລະ ສາຂາຂອງມັນ ຈະມີນ້ຳມາກຍິ່ງຂຶ້ນ ເຕັມຕາຝັ່ງ. ບ່ອນຕາຝັ່ງຕ່ຳ ນ້ຳກໍລົ້ນໄຫຼໄປສູ່ທົ່ງນາ ແລະ ດົງດອນທີ່ດິນຕ່ຳ. ສັດນ້ຳທັງຫຼາຍກໍພາກັນໄປຫາກິນ ແລະ ອອກໄຂ່ເພື່ອແຜ່ພັນຢູ່ທຸກບ່ອນທີ່ມີນ້ຳລາດໄປເຖິງ. ຍາມແລ້ງນ້ຳບົກແຫ້ງ ຍາມແລ້ງນ້ຳບົກລົງ, ສັດນ້ຳຕ່າງໆກໍເຄື່ອນຍ້າຍໄປເຕົ້າໂຮມຢູ່ຫ້ວຍໜອງຄອງບຶງ ທີ່ຍັງມີນ້ຳຢູ່. ປະຊາຊົນລາວເຮົາມີຫົວຄິດໃນການເຮັດເຄື່ອງມືຫາປາຫຼາຍຊະນິດ ເຊັ່ນ ແຫ, ມອງ, ກະດຸ້ງ, ເຜືອກ, ຊ້ອນ, ໄຊ, ໂຕ່ງ, ລອບ, ຕຸ້ມ, ຂາ, ຊຸ່ມ, ສະຫວິງ, ສະນາງ, ເຄິງ, ເບັດ ແລະ ອື່ນໆ. ການຫາປາ ເຂົາເຈົ້າຈະໃຊ້ເຄື່ອງມືທີ່ເໝາະສົມກັບຕົນເອງ ເຊັ່ນ ຜູ້ຍິງມັກໃຊ້ກະດຸ້ງ, ສະຫວິງ, ສະນາງ ແລະ ເຄິງ. ສ່ວນຜູ້ຊາຍມັກໃຊ້ແຫ, ມອງ, ເບັດ, ລອບ, ໄຊ ແລະ ຊຸ່ມ ເປັນຕົ້ນ. ປາ ແລະ ສັດນ້ຳຕ່າງໆ ແມ່ນອາຫານທີ່ສຳຄັນຕໍ່ຄົນເຮົາ. ການຫາປາບໍ່ຄວນເຫັນແຕ່ໄດ້ໃນປັດຈຸບັນ, ຄວນຄຳນຶງເຖິງຜົນເສຍພາຍຫຼັງອີກນຳ. ຕ້ອງປະຕິບັດຕາມລະບຽບການທີ່ກົດໝາຍກຳນົດໄວ້ຄື ຫ້າມໃຊ້ລະເບີດ, ຢາເບື່ອ ແລະ ໄຟຟ້າຈັບເອົາ, ເພາະມັນຈະເຮັດໃຫ້ສັດນ້ຳອື່ນໆຕາຍ ແລະ ສູນພັນໄປໝົດ. ອັນນີ້ກໍແມ່ນເນື້ອໃນບົດຮຽນຂອງເຮົາ. ຕໍ່ໄປສາວຄູຈະພາພວກຫຼານມາອ່ານອະທິບາຍສັບ, ມາເບິ່ງອະທິບາຍສັບເລີຍ. ສາຂາ, ສາຂາກໍຄືແມ່ນ້ຳນ້ອຍທີ່ໄຫຼຕົກໃສ່ແມ່ນ້ຳໃຫຍ່. ສ່ວນຍ່ອຍທີ່ແຍກອອກໄປ ຫຼືວ່າກິ່ງ. ນ້ຳລາດ, ນ້ຳລາດກໍຄືນ້ຳລົ້ນ, ນ້ຳເຕັມ. ສະໜາງ, ສະໜາງກໍຄືເຄື່ອງມືຫາປາສານດ້ວຍໄມ້ໄຜ່. ຂາ, ຂາກໍຄືເຄື່ອງມືຫາປາສານດ້ວຍໄມ້ໄຜ່ ໃຫຍ່ກວ່າສະໜາງ. ເຜືອກ, ເຜືອກກໍຄືດິ້ວໄມ້ໄຜ່ ຖັກເປັນແຜ່ນຍາວສຳລັບຕັນເອົາປາ. ຊ້ອນ, ຊ້ອນກໍຄືເຄື່ອງມືຫາປາແນວໜຶ່ງ ທີ່ມີຮູບຊົງຄືໄຊ ແຕ່ບໍ່ມີງາ. ຕຸ້ມ, ຕຸ້ມກໍຄືເຄື່ອງມືໃສ່ປາ, ຮູບຊົງຄືຂ້ອງເນາະ. ໂຕ່ງ, ໂຕ່ງກໍຄືເຄື່ອງມືໂຕ່ງ, ໂຕ່ງເອົາປາແນວໜຶ່ງທີ່ມີຮູບຊົງຄືແຫ. ອັນນີ້ແມ່ນໂຕ່ງເນາະ. ຕໍ່ມາແມ່ນຄຳຖາມ. ສຳລັບຄຳຖາມນີ້ແມ່ນສາວຄູຈະມອບເປັນວຽກບ້ານໃຫ້ພວກຫຼານເດີ. ໃຫ້ພວກຫຼານໄປຕອບຄຳຖາມມາ ແລ້ວສົ່ງໃຫ້ສາວຄູເດີ. ຄຳຖາມຂໍ້ທີ 1 ແມ່ນ້ຳຂອງໄຫຼແຕ່ໃສຫາໃສ? ຂໍ້ທີ 2 ແມ່ນ້ຳຂອງ ແລະ ສາຂາມີຄວາມສຳຄັນຕໍ່ສັດນ້ຳແນວໃດ? ຂໍ້ທີ 3 ເຄື່ອງມືຫາປາມີຫຍັງແດ່? ຂໍ້ທີ 4 ຜູ້ຊາຍມັກໃຊ້ເຄື່ອງມືແນວໃດຫາປາ? ຂໍ້ທີ 5 ຂໍ້ສຸດທ້າຍແມ່ນ ເຮົາຄວນຫາປາດ້ວຍວິທີໃດ? ສຳລັບຄຳຖາມຫ້າຂໍ້ນີ້ແມ່ນສາວຄູມອບເປັນວຽກບ້ານໃຫ້ພວກຫຼານເດີ. ໃຫ້ພວກຫຼານໄປແກ້ມາ ຕອບມາໃຫ້ສາວຄູ ແລ້ວຖ່າຍຮູບສົ່ງມາຄືເກົ່າເດີ. ສຳລັບບົດຮຽນຂອງເຮົາກໍໄດ້ໝົດພຽງເທົ່ານີ້. ຖ້າພວກຫຼານມີຫຍັງບໍ່ເຂົ້າໃຈ ແມ່ນໃຫ້ໂທມາຖາມສາວຄູ ຫຼືວ່າເບິ່ງຄລິບວິດີໂອຄືນໃໝ່ເນາະ. ສຳລັບບົດຮຽນຂອງເຮົາກໍໄດ້ຈົບລົງພຽງເທົ່ານີ້. ຂໍຂອບໃຈ.